ຍາກນີ້ແຫຼະ ຕາມເວນຕາມກຳ. ເອົ້າ ຢ່າເວົ້າຊັ້ນກວ່າ. ເອົ້າ ມັນແນວນັ້ນແຫຼະເດ້ ຫຳເອີຍ ເມຍກໍປະແລ້ວເດ້ ເຫັນແລ້ວຊັ້ນ. ຮະ? ເມຍປະແລ້ວດຽວນີ້ ຢູ່ຜູ້ດຽວພໍ່ນີ້. ອ້າວ ບໍ່ມີທີ່ເພິ່ງອາໄສແລ້ວນີ້. ຊ່າງເວົ້າ ຮ່ວມກັນ ແຕ່ປະແລ້ວ ບໍ່ມັກແລ້ວ ກໍຍ້ອນເຫດຜົນໂຕນັ້ນ. ເຂົາຖາມຍ້ອນຫຍັງ ແຕ່ມັນກໍບໍ່ຕອບ ຂອງໂຕນັ້ນເດ້. ມັນຕິດກັບບັກພໍ່ກັບໝາຍ. ຫຼັງຈາກ 5 ໂມງເວົ້າກັນແລ້ວສຳເລັດ 10 ໂມງມັນມາຕ້ອນເອົາໂລດ. ບໍ່ ເອົາເມືອເຮືອນມັນໂລດ. ນັ້ນ ຢ່າວ່າແນວໃດ ແຕ່ດົນແລ້ວ ປານນັ້ນພຸ້ນໃດ ເຂົາເຮັດເຮົາໄດ໋. ຄັກແນ່ອີ່ຫຼີ. ຊ່ຳຂີ້ໃສ່ຫົວໃຈກັນ ເຮົາບໍ່ຮູ້ເມື່ອຊ່ຳໂຕຄົນສັດຊື່ບໍລິສຸດຫັ້ນນະ. ກໍບໍ່ໄດ້ຄິດວ່າ ໝູ່ກໍຍັງນ້ອງຫໍ່ໝົກທຳມະດາ ແຕ່ບັດມາເຮັດຂີ້ໃສ່ຫົວໃຈບາດດຽວໂລດ. ໂອ້ ເຈັບໃຈແຮງພໍ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເດີພີ່ນ້ອງເດີ. ພໍດີທາງບ່າວຕູນໄດ້ມີໂອກາດພີ່ນ້ອງເອີຍ ໄດ້ແວະເຂົ້າມາຢ້ຽມຢາມຖາມຂ່າວທາງພໍ່ຕູ້ປືນແກັບເຮົາເນາະ. ມາຮອດກະພໍດີຊ່ວງທ່ຽງໆ ວ່າຊັ້ນຊະ ອາກາດກະຄ່ອນຂ້າງຈະຮ້ອນອົບອ້າວແດ່ໜ້ອຍໜຶ່ງເນາະ ມື້ນີ້ກະໄດ້. ເອົ້າ ບໍ່ໄດ້ຢ້ຽມຢາມຖາມຂ່າວທາງພໍ່ຕູ້ລາວກະຖືວ່າດົນເຕີບພີ່ນ້ອງເອີຍ. ບ່າວຕູນໄດ້ເຂົ້າມາຫາພໍ່ຕູ້ເພິ່ນຊ່ວງນັ້ນກະຕອນບ່າວຍາວເອົາສັງກະສີບໍ່ມາມອບໃຫ້ທາງນ້ອງເພິ່ນຄອບຄົວຢູ່ຂ້າງລ່າງນະ ໄປຢ້ຽມຢາມລາວ ພັດພໍ້ແຕ່ລູກຊາຍລາວບໍ່ຢູ່ ຕອນນັ້ນກໍບໍ່ພໍ້ລາວດອກ. ມາມື້ນີ້ກໍຊິເຂົ້າໄປຢ້ຽມຢາມລາວກ່ອນເນາະ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ພີ່ນ້ອງເອີຍ? ໂອ້ ຢູ່ອັນກະຕູບລາວ ແຕ່ວ່າມາຮອດ ແລ້ວກະພົບພໍ້ລາວຫັ້ນເດ້ພີ່ນ້ອງເອີຍ. ສ່ວນຫຼາຍກະບໍ່ຄ່ອຍເຈີລາວ ເພາະວ່າບໍ່ໄດ້ຢູ່ຊື່ໆ ລາວກະໄດ້ຫາຢາກຫາກິນພຸ້ນລະ ພາຍປືນແກັບເຂົ້າປ່າພຸ້ນແຫຼະ ລາວກະໄດ້. ມື້ນີ້ກໍຖືວ່າໂຊກດີເລີຍເດ້ນີ້. ເອີຍ ເນາະ ຍິ້ມເປີ້ຍຢູ່. ໂອ້ຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂອ້ ເຈົ້າ ເຈົ້າ ຢູ່ດີ. ບໍ່ໄດ້ພໍ້ດົນເຕີບແຫຼະ. ເຈົ້າ ສະບາຍດີເດີຕູ້ເດີ. ເຈົ້າ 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 ສະບາຍດີ. ເຮັດຫຍັງອັນນັ້ນ? ໂອ້ຍ ມາແຕ່ເກັບຜັກຫຳເອີຍນີ້. ບໍ່? ມັນບໍ່ມີຂອງຢູ່ຂອງກິນແລ້ວ ພາເກັບຜັກກັນຈອງນີ້. ຜັກກັນຈອງ. ພໍໄດ້ອັນນັ້ນແຕ່ລະມື້. ມັນຈຳເປັນແຫຼະ. ຈຳເປັນ. ອັນນີ້ລູກສາວ ໃສ ມາຫຼິ້ນນຳ ລູກສາວເມຍກົກມາຫຼິ້ນນຳ. ອໍ ລູກສາວບໍ່? ລູກສາວເຮືອນຜູ້ນີ້ຜູ້ປະແລ້ວ. ອໍ ຜູ້ນີ້ບໍ່? ເພິ່ນມາຫຼິ້ນນຳບາດນີ້. ເດ້ ມາຫຼິ້ນນຳແຕ່ລະມື້. ເດ້ ປາກໍໄດ້ຊ່ຳນີ້ຫຳເອີຍ. ໂອ້ຍ ຫາງົມນຳຮ່ອງນຳຫຍັງນີ້ແຫຼະ ແຖວນີ້ ແຖວຮ່ອງນີ້ບໍ່? ແຕ່ລະມື້ແນວນີ້ແຫຼະ ແຕ່ລະມື້ກິນໄປດ້ວຍຄວາມທຸກຄວາມຍາກນີ້ແຫຼະ ຕາມເວນຕາມກຳ. ເອົ້າ ຢ່າເວົ້າຊັ້ນກວ່າ. ເອົ້າ ມັນແນວນັ້ນແຫຼະເດ້ ຫຳເອີຍ ເມຍກໍປະແລ້ວເດ້ ເຫັນແລ້ວຊັ້ນ. ຮະ? ເມຍປະແລ້ວດຽວນີ້ ຢູ່ຜູ້ດຽວພໍ່ນີ້. ອ້າວ ບໍ່ມີທີ່ເພິ່ງອາໄສແລ້ວນີ້. ຊ່າງເວົ້າແທ້ບາດນີ້ ບ້ານເມືອງໃຜກໍແບບວ່າຢູ່ນຳກັນຈັດຕັ້ງນະ ເຈັບໄຂ້ໄດ້ພະຍາດກໍບໍ່ມີຜູ້ນີ້ຊິເອົາໄປໂຮງໝໍ ຄືແຕ່ເກົ່າເດ້ ຢູ່ນຳເມຍ ຄອບຄົວພໍ່ແມ່ເອົາໄປໂຮງໝໍ ດ້ວຍຕົນເອງແລ້ວ ບັດນີ້ໄປຫາເຮືອນໃດຕ້ອງການທີ່ຢາກໃຫ້ເຂົາພາໄປ ສົມມຸດເຈັບຜູ້ໄຂ້ ດຽວນີ້ມັນບໍ່ມີບ່ອນອັນນັ້ນນະ ຮັບປະກັນເຮົາເລີຍເດ້. ເພາະວ່າປະເມຍປະແລ້ວ. ກໍຢູ່ໄປແນວນີ້. ເມຍນະປະເຈົ້າບໍ່ຕຸ? ເມຍປະ. ໂອ້ຍ ພີ່ນ້ອງເອີຍ ວ່າມັນຕິດຜູ້ບ່າວໃໝ່. ບໍ່? ມັນຕິດໃໝ່. ອ່ະ ຕົວະ ອັນນີ້ນິບໄມເຮົານີ້ ໂອ້ຍ ນັ່ງພູດຄຸຍກ່ອນ. ຈະພາກິນນ້ຳກ່ອນນີ້. ໂດຍ ຂອບໃຈຫຼາຍ ໆ. ຫາກໍມາແຕ່ເມື່ອຍໆນີ້. ຈະເລາະເບິດຊາຍຫ້ອງອັນນີ້. ບໍ່ ຫາກໍມານີ້ບໍ່ນີ້ນະ? ຫາກໍມາເດ້ ເກືອບບໍ່ພໍເລີຍ. ໂອ້ ແຕ່ລະມື້ເຂົາກໍຫາກິນແບບນີ້ໄດ໋. ບໍ່ໄດ້ຢູ່ຊື່ ໆ. ບໍ່ໄດ້ຢູ່ແລ້ວ ຢູ່ກໍມັນບໍ່ໄດ້ກິນອີ່ສັງນີ້. ຢູ່ກໍບໍ່ມີກິນເນາະ. ອ້າວ ບໍ່ມີອີ່ຫຼີເດ້ ຜັກກໍຊິບໍ່ໄດ້ກິນ ກິນແຈ່ວ ຜັກມັນຕົ້ນນີ້ກໍກິນບໍ່ໄຫວແລ້ວ ມັນເວົ້າດອກ ຜັກມັນຕົ້ນນີ້ ປູກແລ້ວ ມັນບໍ່ທັນໃຫຍ່. ໂອເຄ ໂອເຄ ໃຫ້ຕູ້ລາວກິນນ້ຳກ່ອນ. ອ່ະ ດຽວຈັກໜ່ອຍລົງມານັ່ງພູດຄຸຍນຳເຮົາຂ້າງລ່າງພີ້ແຫຼະຕູ້ເອີຍ. ໃຫ້ລາວກິນນ້ຳກ່ອນພີ່ນ້ອງເອີຍ. ປະ ມາອີກບັດນີ້ຄືຈັ່ງວ່າຂ່າວບໍ່ດີແທ້ບາດນີ້. ໂອ້ຍ ເນາະ ຊ່າງວ່າແທ້. ໂອ້ຍ ເນາະ ມັນເອີ້ນວ່າ ເອົານັ່ງນີ້. ໂດຍ ໂດຍ. ເອົານັ່ງນີ້. ໂອເຄ ໂອເຄ ມານັ່ງພູດຄຸຍນຳກັນ. ມັນຮ້ອນເດີ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງຕູ້ເອີຍ. ນີ້ ບໍ່ໄດ້ມາຫາລາວດົນເຕີບ ພີ່ນ້ອງເອີຍ. ອັດຖີອັນນີ້ ແມ່ນກອງເປັນລະບຽບ. ດິນນີ້ກະ ເພິ່ນຄາດກະໃຫ້ເດືອນ 12 ນະ. ດິນອັນໃດ? ດິນນີ້ ດິນພໍ່ເຖົ້າເກົ່າເດ້ ດິນ. ອັນໂຕນີ້ບໍ່? ໂຕນີ້ນີ້. ເດືອນ 12 ແລ້ວເພິ່ນໃຫ້ນີ້. ເອົ້າ ມັນບີບຮັດຫຼາຍແນວແຫຼະ ເພາະວ່າມັນ ຂໍອະນຸຍາດເດີ ເດີ. ນີ້ໄມ້ກ່ອນຈັກໜ້ອຍ. ໂອເຄ. ຫຍຸ້ງແລ້ວພໍ່ ດຽວນີ້ບໍ່ແມ່ນເວົ້າ ຢູ່ຜູ້ດຽວແທ້ໆ ແຫຼະ. ຕອນນີ້ເນາະ. ຕອນນີ້ ໂອ້ຍ ຫາກິນຜູ້ດຽວ ຫາແຕ່ງກິນແຕ່ງຢູ່ຜູ້ດຽວ ໄປເຮືອນເຂົາກໍໄປບໍ່ໄດ້ນະ ອາຍ ໄປໄດ້ຢູ່ ບໍ່ແມ່ນເຂົາບໍ່ໃຫ້ໄປ ໄປໝູ່ປະແລ້ວຊິໄປຫຍັງ. ບັດລູກເດ້ຊະໂຕ? ລູກຢູ່ນຳມັນ. ລູກນະຢູ່ນຳ ເຂົາມາຂໍແລ້ວນີ້ ວັນທີ 5 ເດືອນນີ້ແຫຼະ ເຂົາມາຂໍແລ້ວ ບັກອັນມັນຕິດຫັ້ນ ແຕ່ດົນແລ້ວ ເຂົາລັກຕິດກັນນີ້ ນອກໃຈພໍ່ ພໍ່ນະ ບໍ່ແມ່ນເວົ້າດອກ. ບໍ່ແມ່ນມື້ນີ້ມື້ວານໃດ. ຕາຍ ພີ່ນ້ອງເອີຍ. ຕາຍເດ້ ໝໍນີ້ພໍ່ກະໝາຍລູກຫ້ານີ້ ຢູ່ບ້ານນອກນີ້ ຈັກບ້ານຫຍັງ ບ້ານວັງກຸງບໍ່ ບ້ານນັ້ນ. ທາງອອກນີ້ບໍ່? ທາງອອກແລ້ວໄປທາງນັ້ນພຸ້ນ. ແວ່ເຂົ້າເບິ່ງນະ. ຊ່າງເປັນແທ້ ບາດນີ້ ຊ່າງເປັນຫັ້ນແຫຼະ ຈັ່ງວ່າ ໂອ້ ຊ່ວຍແຮງແລ້ວ. ປີນີ້ບໍ່ແມ່ນເວົ້າ. ຂໍອະນຸຍາດພີ່ນ້ອງເອີຍ ດຽວປະຕູນຊິເກັບເຕັງຂາກ້ອງໄປກ່ອນ. ເອົາໂຕໜັກໆນັ້ນ. ໄດ້ຢູ່ດອກຕູ້. ໂອ້ຍ ເບິ່ງ ບໍ່ຕູນ ຂໍອະນຸຍາດເດີຕູ້ເດີ ເຮົາຂໍອະນຸຍາດນຳ ຖາມເບິ່ງກ່ອນ ມັນເປັນໄປເປັນມາແບບໃດພີ່ນ້ອງເອີຍ. ຄືຊ່ວງນັ້ນ ບໍ່ຕູນເຂົ້າມາຕອນນັ້ນ ໄປຢ້ຽມຢູ່ເຮືອນແມ່ຕູ້ລາວພຸ້ນແຫຼະ ເຮືອນແມ່ເຖົ້າພຸ້ນແຫຼະເນາະ. ແຕ່ເຮົາໄປຊ່ວງນັ້ນພັດບໍ່ພໍ້. ຈົນນັ່ງໃກ້ກັນແຫຼະ ຕອນນັ້ນມັນມາ ມັນກໍນັ່ງນຳກັນ ແລ້ວຍັງເຂົ້າໝົກ ເຂົ້າແກັບເຂົ້າເຈຍກັນຢູ່ເດ້ຕອນນັ້ນ. ບ່າວຕູນມາ. ໂດຍ. ເຂົາຮ້ອງໃຫ້ເມຍ ຮ້ອງມາ ມັນບໍ່ຈັກສູ່ກ້ອງ ເຮົາວ່າ ມາແມເຮີ້ຍ ມາແມ ມັນກໍມານັ່ງອຸ້ມລູກ. ມັນໃຫ້ກອດຄໍກໍກອດຄໍ ຖືວ່າຍັງຮັກຍັງແພງກັນຕອນນັ້ນ. ໃນຊ່ວງນັ້ນເນາະ. ໃນຊ່ວງນັ້ນໄດ໋. ມາໄລຍະໜຶ່ງນີ້ ຫວ່າງເດືອນນີ້ ເດືອນນີ້ແຫຼະ. ຊ່ວງໃດ ເດືອນໃດ? ເດືອນນີ້ ເດືອນ 6 ນີ້ແຫຼະ. ໜັກແຮງ ແຕ່ວ່າມັນຕິດກັນຫັ້ນແຕ່ດົນແລ້ວ ມັນລັກນອກໃຈພໍ່ແຕ່ດົນແລ້ວ. ເປັນປີສອງປີແລ້ວ ແຕ່ວ່າມັນຫາກຢາກຫ່າງ ບໍ່ໄດ້ມາຫາກັນ ມີແຕ່ລັກແຊັດລັກອັນນັ້ນ. ລັກ ມັນມາໜັກຍາມນີ້ ມັນມາໜັກເດືອນນີ້ແລ້ວ ເດືອນນີ້ ຫວ່າງນີ້ ນີ້ວັນທີ 5 ເດືອນ 6 ນີ້ກະໄດ້ເວົ້າຄວາມກັນ. ມັນບັງຄັບພໍ່ແມ່ມັນ ໝໍນັ້ນແຫຼະ ໝໍມັນມັກແຫຼະບັງຄັບ ເວົ້າຄວາມກັນ ຄວາມກັນວ່າ ແຕະປະແລ້ວ ບໍ່ມັກແລ້ວ ກໍຍ້ອນເຫດຜົນໂຕນັ້ນ. ເຂົາຖາມຍ້ອນຫຍັງ ແຕ່ມັນກໍບໍ່ຕອບ ຂອງໂຕນັ້ນເດ້. ມັນຕິດກັບບັກພໍ່ກະໝາຍ. ຫຼັງຈາກ 5 ໂມງເວົ້າກັນແລ້ວສຳເລັດ 10 ໂມງມັນມາຕ້ອນເອົາໂລດ. ບໍ່ ເອົາເມືອເຮືອນມັນໂລດ. ນັ້ນ ຢ່າວ່າແນວໃດ ແຕ່ດົນແລ້ວ ປານນັ້ນພຸ້ນໃດ ເຂົາເຮັດເຮົາໄດ໋. ຄັກແນ່ອີ່ຫຼີ. ສ່ຳຂີ້ໃສ່ຫົວໃຈກັນ ເຮົາບໍ່ຮູ້ເມື່ອສັງ ໂຕຄົນສັດຊື່ບໍລິສຸດຫັ້ນນະ. ກໍບໍ່ໄດ້ຄິດວ່າ ໝູ່ກໍຍັງນ້ອງຫ້ອງມຸກທຳມະດາ ແຕ່ບັດມາເຮັດຂີ້ໃສ່ຫົວໃຈບາດດຽວໂລດ. ໂອ້ ເຈັບໃຈແຮງພໍ່ນີ້ ບໍ່ແມ່ນເວົ້າດອກ. ບໍ່ຕິແຫຼະ. ບໍ່ຖືກ ສາລະບອກສາລະວັນພາເມືອ ໄປນຳກັນ ຄືຊິບໍ່ປະກັນ ບໍ່ຖິ້ມກັນຈັກເທື່ອ. ເມືອ ພາເມືອເຊໂນ ຫຼິ້ນນຳໝູ່ນຳຄູ່. ໂດຍ. ຮອດສາລະວັນພຸ້ນໝົດ. ພາເມືອຢ້ຽມເມືອຢາມເນາະ. ເຂົ້າປ່າ ປ່າດົງ ໄປຫາໜໍ່ໄມ້ໜໍ່ນາງ ໄປນຳກັນຕ້ອງໆ ຕ້ອຍໆ ແຕ່ວ່າມັນມາຕິດໜັກ ໝໍນີ້ທັງໜັກ ໝໍນີ້ກໍມັກແຮງເລີຍ. ທາງນີ້ກໍມັກແຮງ. ຄົນຊ່ຳມັນນະ ຄົນລຸ້ນມັນແຫຼະ. ພໍ່ກະໝາຍແຫຼະ ເມຍຕາຍ ເກີດລູກແລ້ວເມຍຕາຍ ຜີປອບຊ້ຳ. ລູກຫ້າຄົນແລ້ວ. ລູກເພິ່ນນັ້ນນະ. ເອົາໝໍນີ້ໄປທັງຫົກ ລູກພໍ່ຜູ້ນີ້. ພໍ່ກໍຍັງວ່າໄປຈອບໄປຫອມຢູ່ແຕ່ລະມື້ ອີ່ຕົນມັນ. ໂອ້ ແມ່ມັນເຮັດແນວໃດ ອັນນີ້ຂ້ອຍວ່າ ແນວນີ້ກໍເປັນເນາະ ອີ່ຕົນໄປຢູ່ນຳເຂົາຈັກຊິເປັນແນວໃດ. ເພິ່ນຊິຮັກຊິແພງຢູ່ບໍ່ເດ້ຕິ. ມັນບໍ່ແມ່ນເລືອດແມ່ນຢາງເຂົາ. ຮັກແພງແຕ່ແມ່ມັນແຫຼະ ເພາະວ່າແມ່ມັນມີຂອງຕ້ອນ. ອັນນັ້ນແຫຼະ ເນາະ. ຊ່ວຍແຮງແລ້ວເດືອນນີ້ຍັງວ່າ ຖືວ່າໄດ້ ດົນ ພີ່ນ້ອງ ຊູກໍບໍ່ມີໃຜມາ. ເຮົາກໍ FC ນັ້ນ. ຍິນບໍ່ ບ່າວນາເວົ້າ ບ່າວນາບອກເຮົາ ບ່າວນາມັນຢູ່ວຽງຈັນພຸ້ນ ດຽວນີ້ມັນເບິ່ງ FC ແລ້ວມັນໂທມາແລ້ວລຶ້ງກັນທັງນັ້ນ ບໍ່ເຄີຍເຫັນໜ້າກັນຈັກເທື່ອ ບຸນນາຢູ່ວຽງຈັນ. ໂດຍ. ມັນໂທມາວານນີ້ສອງສາມເທື່ອ ມັນວ່າ ເຮົາຊິບອກບັນດາ FC ໄປຢາມໂຕເດີວ່າ. ບ່າວສັງ ບ່າວລາວສະຕູດິໂອກໍມິດສະໝອຍ. ບ່າວສັງ ລຸງຫອກລຸງເພີມແຮງຊິບໍ່ວ່າແລ້ວ ລາວບໍ່ສູ່ມານະ. ມີບ່າວສັງມາ ວານມື້ຊືນ ບ່າວນັ້ນມາ ບ່າວລັດ ເຈົ້າຈັກບໍ່? ບ່າວລັດ ລັດຊື່ມັນຫັ້ນ ຄົນໃໝ່ດອກ. ອັນນີ້ມັນຫາກະຊິ ບໍ່ແມ່ນທີມງານເຮົາຕິ? ບໍ່ແມ່ນແລ້ວ ບໍ່ແມ່ນດອກ ບໍ່ແມ່ນດອກ ຄົນລະອັນນັ້ນກັນ. ເອີ ຄົນລະອັນນັ້ນ ມັນມາຜູ້ດຽວມັນນະ. ມາວ່າເຮົາກໍເລົ່າສູ່ມັນຟັງແລ້ວ ໂອ້ ເປັນແນວນີ້ເນາະ ປະຕູ ເປັນແນວນີ້ແລ້ວ ມັນເຖິງຍາມມັນກໍບໍ່ຕິແລ້ວ ເຮົາວ່າ ມີເອົາກໍມີປະ ບໍ່ແມ່ນເຮົາປະດອກ ເຂົາປະເຮົາດອກ. ບາງເທື່ອຄິດເຂົ້າ ຄິດເຫັນໜ້າຈົນນ້ຳຕາຢາກອອກນະ ຄິດຄວາມແພງເມຍ ຄວາມອີ່ຕົນເມຍ ເມຍມາຫັກ ຫັກຫຼ່ຽມບາດດຽວໂລດ. ມັນ ບໍ່ຈັກຊິຄິດເລີຍ. ຄືຈັ່ງວ່າ ຄືຈັ່ງວ່າເຮົາບໍ່ມີຜິດມີແມ່ນຫຍັງ ແຕ່ວ່າມັນໜັກ ມັນຕິດໜັກເດ້ ຕິດໜັກ. ບາງເທື່ອ ຫ້ວຍ ເວົ້າຄວາມຂີ້ຮ້າຍ ຍັງບໍ່ມີທ້ອງມີໄສ້ນຳກັນບໍ່ຈັກ. ຢ່າມັນເສຍລັບແບບນີ້ເລີຍ ແບບບັງຄັບເລີຍນະດຽວນີ້. ມັນໄດ້ເງິນມາແຕ່ຫາໄປສັງ ຫາຜັກຫາຫຍ້າ 150,000 ລົງໄປຊື້ເຄື່ອງຢູ່ຕະຫຼາດ ໄປຊື້ເຫຼົ້າຊື້ຫຍັງ ເຂົ້າໜອກເຂົ້າໜົມ ກະເພາະກາເຟ. ແມ່ມັນຖາມວ່າ ມຶງຊື້ມາເຮັດຫຍັງ? ອີອ້ອຍ ຊື້ມາເວົ້າຄວາມກັບເຖົ້າ. ອ້າວ ເຖົ້າຜິດອີຫຍັງ? ເຖົ້າມີອີຫຍັງ? ບໍ່ເຫັນຈັກເທື່ອ. ທາງຜູ້ແມ່ນັ້ນຈົນງົງ. ເອີ ງົງ ແມ່ກໍບໍ່ຮູ້ ມັນຢາກປະ. ເອີ ຫາບັກພໍ່ກະໝາຍນີ້ມັນກໍຕິດ. ເອີ ຖືວ່າຄຸຍກັນດົນເຕີບແລ້ວເດ້ ສາຍຄວາມເວົ້ານີ້ເນາະ. ເປັນປີແລ້ວນະ ຂ້ອຍເບິ່ງນີ້ ເປັນປີ 2 ປີ. ແຕ່ວ່າ ແບບເຂົາລັບ ໆ ໃນຊ່ວງນັ້ນເນາະ ບໍ່ມາຈັກເທື່ອ ມີແຕ່ໃຊ້ທາງເຟສ ທາງນັ້ນ ໂທລະສັບ ໂທລະສັບກໍໂທນີ້ກໍບໍ່ສູ່ໂທ ມີແຕ່ແຊັດສ່ວນຫຼາຍ ເວົ້າກັນລົມກັນ ຈະໃຫ້ເງິນ ຈະຝາກເງິນ ຈະໂອນເງິນນີ້ນັ້ນ ມີແຕ່ແຊັດທັງໝົດ. ໝໍນັ້ນກໍທັງເງິນຕະຫຼອດ ໂອນເງິນໃຫ້ຕະຫຼອດ. ໜຶ່ງມາມັນອັນນີ້ພີ່ນ້ອງເອີຍ ໜຶ່ງມາແຫຼະ ມັນເປັນລຸ້ນດຽວກັບ ເອີ ກັບອັນນ້ອງເພິ່ນນຳນີ້ ແລະບັດນີ້ແຫຼະ ດ້ວຍຄວາມທີ່ແບບວ່ານີ້ແຫຼະເນາະ ຄືເຫັນແນ່ເນາະ ລັກແຊັດລັກລົມ ຫຼືວ່າຊິເວົ້າງ່າຍໆ ກໍລອຍຢູ່ລອຍກິນກັນວ່າຊັ້ນຊະ ເອີ້ນວ່າເນາະ ນອກໃຈຜົວນະ ນອກໃຈຜົວແຫຼະວ່າຊັ້ນຊະ ແລະຄືທາງພໍ່ຕູ້ນີ້ລາວກໍບໍ່ໄດ້ຄິດຫຼອກ ຄືທາງພໍ່ລາວກໍບໍ່ຄິດວ່າລູກເມຍຊິ ເຮັດຫັກຫຼັງ ເຮັດກັບລາວໄດ້ເຖິງຂະໜາດນີ້ຫັ້ນນະ. ຫຼັງຈາກທີ່ວ່າເວົ້າຄວາມກັນແລ້ວຮຽບຮ້ອຍ ປະມານຈັກໂມງກໍຕຸ? ປະມານ ຫ້ວຍ ເບິ່ງດູ ແລ້ວ 5 ໂມງ 10 ໂມງກາງຄືນມັນມານະ ຮັບເອົາ ພໍ່ແມ່ກໍບໍ່ຮູ້ເລີຍ. ເອີ ແບບແຊັດຫາ ຫຼັງຈາກທີ່ພູດຄຸຍກັນ ຫຼືວ່າເຖົ້າແກ່ໃນໂຮມເພິ່ນມາເວົ້າລົມກັນເນາະ. ເອີ ລົມແລ້ວຊິໄປຢ່າຫ່າງກັນ ມັນວ່າແນວໃດມັນກໍຕະແອະ ບໍ່ເອົາແລ້ວ. ຢືນຢັນຄຳດຽວວ່າບໍ່ເອົາ. ເອີ ບໍ່ເອົາ ເຂົາກໍຖາມພໍ່ວ່າ ເປັນໃດນ້ອຍ ເປັນໃດເຖົ້າພໍ່ບ້ານເພິ່ນວ່າ ຫ້ວຍ ເຮົາວ່າຊິເຮັດແນວໃດ ອັນລູກເມຍບໍ່ເອົາບໍ່ປະແນວນີ້ ເຮົາກໍຊິເອົາໄດ້ບໍ່ ເຮົາວ່າ ມັກແຕ່ເຮົາຂ້າງດຽວກໍບໍ່ໄດ້ເນາະ. ແມ່ນ ເຮົາຊິເອົາກໍບໍ່ໄດ້ ເມຍບໍ່ເອົາແຫຼະ. ເຮົາກໍວ່າບໍ່ເອົາແຫຼະ ເຮົາວ່າ ອັນນີ້ບໍ່ແມ່ນເຮົາປະ ເຮົາຊຸດທີ່ຮັກທີ່ແພງລູກເມຍ ເຮົາບໍ່ຢາກປະ ບໍ່ຢາກຖິ້ມ ຕົກກະເທີນໄດ້ເອົາກັນແຫຼະ ເປັນ 4-5 ປີແລ້ວ ລູກເປັນຄົນໜຶ່ງແຫຼະ. ມີລູກນຳກັນຄົນໜຶ່ງແລ້ວກໍໄດ້ ລູກຫາກໍໄດ້ 4 ເດືອນນີ້ປານ. ເອີ ແຕ່ວ່າຄິດແນວໃດ ແຕ່ວ່າໃຈມັນຄິດແນວໃດ ປິ່ນແນວໃດ ຂ້ອຍກໍ ໂອ້ ນຳບໍ່ທັນ ນຳບໍ່ທັນແບບ ຄັນວ່າ ຄັນຊິເວົ້າກໍຄືວ່າຄົນກຶກແຮງ ຄົນໂງ່ແຮງນະ ຜູ້ນີ້ນະ ບໍ່ຄິດຈັກດີ. ບໍ່ໄດ້ ບໍ່ຫຍັງ ບໍ່ໄດ້ ແຕ່ກໍໃຫ້ຄຳນຶງເຖິງນີ້ກ່ອນເນາະ. ຢູ່ນຳກັນມາກໍບໍ່ແມ່ນວ່າມື້ນີ້ມື້ວານເນາະ. ອ້າວ ກໍເອົາກັນມາ ແຕ່ປີ 2020 4-5 ປີແລ້ວກໍໄດ້ 19 2020 ພຸ້ນ. ແຕ່ງງານກັນກໍງົວເປັນໂຕ ຄວາຍເປັນໂຕ. ບໍ່ແມ່ນວ່າເອົາກັນແບບໝູແບບໝາ. ມັນຖືກຕ້ອງຫຍັງຈັບເຈືອເນາະ ຄັກແນ່ໄດ໋ພີ່ນ້ອງ. ບ້ານ ຫາກບໍ່ແມ່ນຄືຜູ້ນີ້ແຮງບໍ່ເວົ້າແລ້ວ ຜູ້ນີ້ກະຊວງພຸ້ນລະເຊັນ ຊ່ວງປ້ອງກັນປະເທດ ຕອນນັ້ນບໍ່ທັນອອກທະຫານເດ້. ຊ່ວງນັ້ນ ເອີ ບໍ່ທັນອອກທະຫານ ເອົາຜູ້ນີ້ນີ້ ໃບອະນຸມັດສ້າງຄອບຄົວ. ເອົາ ຜູ້ນີ້ບ້ານນີ້ເຊັນ ຜູ້ນີ້ປ້ານີ້ ຜູ້ທີສາມແລ້ວນີ້. ບໍ່ ມັນອັນນີ້ນະພີ່ນ້ອງເອີຍ ແບບວ່າ ຫຼັງຈາກທີ່ເພິ່ນຄຸຍກັນແລ້ວຮຽບຮ້ອຍແລ້ວ ປະມານ 10 ໂມງ 10 ໂມງກາງຄືນ. ເອີ ພໍ່ແມ່ນອນ ມັນມາຊັອດມາ ມັນກໍຍ່າງອອກໄປ ລົດບໍ່ເຂົ້າມາເຮືອນເລີຍ ຕອນເອົາຢູ່ນອກ ຍ່າງໄປຢູ່ນອກ ເອົາໄປນອນເບິດຄືນ ຕອນເຊົ້າເອົາມາສົ່ງ ໃຫ້ເງິນ ເອົາເງິນຍື່ນໃຫ້ແມ່ 100,000 ກີບ ແມ່ກໍບໍ່ປາກຫຍັງ. ເວົ້າຫຍັງບໍ່ໄດ້ເດ້ ເວົ້າຫຍັງບໍ່ໄດ້ ແມ່ກໍເອົາເງິນ 100,000 ມັນເອົາເງິນ 100,000 ຄືມັນໝໍນັ້ນເອົາໃຫ້ແຫຼະ ຜູ້ຊາຍ. ຄຸຍກັນນະ ຄຸຍກັນນະ ປະມານຈັກ 4 ທຸ່ມ ເພິ່ນ ຖ້າຝັ່ງໄທເພິ່ນເອີ້ນກັນເນາະ ປະມານນີ້ພີ່ນ້ອງ. ແລ້ວ ເຂົ້າມາຮັບເອົາ ແລ້ວອອກໄປນອນ ຕື່ນມາເຊົ້າແລ້ວມາສົ່ງ. ຕື່ນມາເຊົ້າຈັ່ງມາສົ່ງ ໝົດຄືນແລ້ວ. ເອີ ໄປນອນນຳກັນນີ້ຫຼາຍເທື່ອແລ້ວ ແມ່ນເວົ້າ. ໂອ້ຍ ພີ່ນ້ອງເອີຍ ນອກໃຈເດ້ ເຮົາບໍ່ຮູ້ ເຮົາເຊື່ອເດ້. ໄປນີ້ໄປນັ້ນ ບາງເທື່ອ ໂອ້ ເຮົາໄປຕະຫຼາດກ່ອນເດີເຮີ້ຍ ໄປນຳໝູ່. ຄືໄປນະ ກັບມື້ນັ້ນກໍໄປກັບພີ່ນ້ອງຕົວເອງ. ໄປຕະຫຼາດ ມັນກໍຢາກໄປຕະຫຼາດ ບັດແລ້ວໄປຕະຫຼາດລິບ ຈັກໄປທາງໃດ. ພໍໄປຮອດ ໝໍນັ້ນເມື່ອຍຖ້າແລ້ວ ເອີ ໝໍນັ້ນເມື່ອຍຖ້າ ມັນມາບັກອັນນັ້ນ ພີ່ນ້ອງເອງ. ບັກນັ້ນນັດແຫຼະ. ຢ້ານນັດກັນໄວ້. ໄປແບບນັ້ນ ຕອນເຊົ້າຈັ່ງມາອີກ. ປາ ແມ່ນແລ້ວ ຊ່ຳຜົວກັບເມຍແຫຼະ. ເຮົາບໍ່ຮູ້ ເຮົາຄິດວ່າເຮົາບໍ່ໄດ້ນຳກົ້ນເນາະ ກໍວ່າໄປເຮືອນພີ່ນ້ອງພີ່ຫຍັງໄປແຫຼະເນາະ. ໝູ່ກໍດີໆຢູ່ຫັ້ນນະ ແບບນອກໃຈກັນນະ. ໂອ້ ເຈັບຂະໜາດພໍ່ ເຈັບ ບໍ່ເຄີຍເຫັນຜູ້ຍິງເຮັດມາໃສ່ແນວນີ້ຈັກເທື່ອ. ສາມສີ່ຄົນລະເມຍນີ້ ຜູ້ນີ້ໜັກ ເຮັດແບບ ຖືວ່າສຸດເລີຍເນາະ ສຸດຍອດເລີຍ. ເຮັດກັບລູກກັບຜົວ. ຄັນເວົ້າເດັກນ້ອຍ ມັນບໍ່ແມ່ນເດັກນ້ອຍ 18 19 ປີແລ້ວ 19 ປີ ຊິເຂົ້າ 20 ປີແລ້ວ. ໂຕຄົນນ້ອຍຊື່ ອາຍຸກໍຫຼາຍແລ້ວ ອາຍຸຫຼາຍແລ້ວ ກໍຄວນຮູ້ສຶກ ຜ່ານລົມຜ່ານຝົນມາເທົ່າໃດແລ້ວ. ໂອ້ຍ ຜ່ານຜູ້ບ່າວມາຈັກກີ່ຄົນ ຜ່ານເຈັກຜ່ານຈີນມາເທົ່າໃດແລ້ວ. ອັນແລກໆເລີຍນະ ອັນທີ່ວ່າເພິ່ນອັນໄປນັ່ງເວົ້າກັນ ອັນເຖົ້າແກ່ໃນໂຮມມາຕຸ້ມມາໂຮມກັນ. ບ້ານເພິ່ນຍັງມາ ອັນເພິ່ນຖາມຢູ່ບໍ່ວ່າ ຖາມ ເພາະເຫດໃດຈັ່ງ ຖາມ ມັນບໍ່ຕອບ ບໍ່ຕອບເລີຍ ບໍ່ມີແນວແກ້ຕົວເລີຍ. ກໍຄືວ່າແຫຼະ ຂ້ອຍມັກຜູ້ນັ້ນ. ຂ້ອຍຊິວ່າ ຂ້ອຍຢາກເອົາຜູ້ນັ້ນ ຂ້ອຍມັກຜູ້ນັ້ນ ຂ້ອຍຈັ່ງປະຜົວຂ້ອຍຜູ້ນີ້ ມັນກໍບໍ່ກ້າເວົ້າຫັ້ນແຫຼະ. ມັນບໍ່ເວົ້າ ຢ່າງ ບໍ່ບອກເລີຍ ຢ່າງບໍ່ໄດ້ແທ້ກໍ ເນາະ ອັນຄືທາງພໍ່ຕູ້ລາວເດ້ ແບບວ່າ ບໍ່ເຮັດວຽກເຮັດງານ ຫຼືວ່າຜິດຮ້າຍກັນ ໃນຈຸດທີ່ລາວນັ້ນກໍໄຄຢູ່ ແຕ່ວ່ານີ້ບໍ່ມີເຫດມີຜົນຫຍັງ ແບບປະໄປເລື້ອຍໆນີ້. ຄວາມສຸກອັນກໍຕອບສະໜອງໄດ້ຢູ່ ບໍ່ແມ່ນວ່າບໍ່ໄດ້ ຄວາມສຸກທາງຮ່າງກາຍ ຫຼືວ່າການກິນການຢູ່ ການໄປການມາ ການປາກການເວົ້າ ບໍ່ມີຜິດຖຽງກັນຈັກເທື່ອ. ຄືທາງພໍ່ຕູ້ນີ້ກໍຄືວ່າບໍ່ໄດ້ເຮັດຜິດຫຍັງເນາະ. ຂະໜົມກ້ອນໜຶ່ງຊື້ກໍບໍ່ມີເງິນ ບາງເທື່ອບໍ່ມີເງິນ ໄດ້ແຕ່ຂະໜົມກ້ອນໜຶ່ງປຽງໜຶ່ງ ເອົາມາໃຫ້ເມຍກິນ ຢ້ານເມຍ ໂຕບໍ່ກິນ ຢ້ານເມຍບໍ່ໄດ້ກິນ. ຂ້ອຍເຄີຍເວົ້າຢູ່ແນວນີ້ ເຄີຍເວົ້າໃສ່ມັນນະ ຂ້ອຍ ຂະໜົມດຳກ້ອນສອງກ້ອນ ຂ້ອຍບໍ່ກິນ ຂ້ອຍວ່າໃຫ້ເຈົ້າກິນ ແນວນັ້ນໄດ໋ ອາຫານແຊບໆໃຫ້ມັນກິນ. ບາງເທື່ອຂອງກິນຂອງຢູ່ ກິນກັບເຂົ້າກັບນ້ຳ ກໍຍ້ອນວ່າ ປາຊະຍັງໂຕໜຶ່ງ ຍັງຂໍ້ໜຶ່ງກໍແລ້ວໜຶ່ງ ໃຫ້ມັນກິນ ເຮົາບໍ່ກິນ ເຮົາໄປກິນແຈ່ວກິນຫຍັງໄປ ແນວນັ້ນ ຄວາມແພງນະ. ແຕ່ວ່າເຂົາພັດມາຮັກ ແຮງຮັກແນວນີ້ກໍບໍ່ຊ່າງຊິວ່າ ເນາະ ຢ່າມັນ ອົດທົນເອົາ ລູກຜູ້ຊາຍ ສູ້ແຫຼະຕູ້ ຄິດວ່າໃນໂລກນີ້ບໍ່ແມ່ນມີແຕ່ເຮົາຜູ້ດຽວ ຊິຮ້າຍແຮງກວ່າເຮົານີ້ກໍບາງເທື່ອມີ ຄົນເຮົາເນາະ. ແມ່ນ ໃນໂລກອັນນີ້ ແຕ່ມັນກໍເຮັດຈັ່ງໃດ ມັນກໍຊິເວົ້າແລ້ວກໍຂອງທຳມະຊາດນີ້ແຫຼະພີ່ນ້ອງ. ບໍ່ຊ່າງຊິເວົ້າ ຊິຮ້າຍຊິດ່າກໍບໍ່ເປັນຮ້າຍເປັນດ່າ ຊິຂ້າຊິຕີກໍບໍ່ເປັນຂ້າເປັນຕີ ແນວເຂົາເຮັດແບບນີ້ ຢ່າປະເຂົາໄປ ປ່ອຍເຂົາໄປ ເອົາ ມັນຊິຊ່ຳໃດລະເບິ່ງກັນ. ຄົນບໍ່ຕາຍງ່າຍດອກ ເຫັນວ່າເຖົ້າກໍໄດ້ ມັນຊິໄດ້ດັບໄດ້ດີຊ່ຳໃດ ເຮັດກັບລູກກັບຜົວແນວນີ້ຕິ. ໝໍນີ້ກໍພໍແລ້ວເດ້ ຜູ້ບ່າວຜູ້ນີ້ໄດ໋ ມັນພີມາເປັນປີສອງປີແລ້ວໄດ໋ ມັນມັກເດ້ ຄືຖືວ່າສຸດຍອດເຕີບແລ້ວ ສຸດຍອດໝໍນີ້ກໍໄດ້ ຈົນຮອດເມື່ອມາຮອດມື້ນີ້ ມັນຈັ່ງອົດບໍ່ໄດ້ ອີນີ້ກໍໄດ້ ມັນກໍເສຍເງິນຫຼາຍແລ້ວ ມັນທັງມັນອັນນັ້ນໝໍນີ້. ບັກຫຳຊື່ມັນ ລູກຕຳຫຼວດໃນເມືອງນີ້ນະ. ບໍ່ ຫົວໜ້າຕຳຫຼວດໃນເມືອງນີ້ແຫຼະ. ບັກອັນນີ້ ຮູ້ຮອດຊື່ພຸ້ນເຈົ້າ. ໂອ້ ຮູ້ແລ້ວ ບໍ່ຮູ້ໄດ້ໃດ ເຂົາບອກເຂົາເວົ້າ ເຂົາເວົ້າສູ່ຟັງ. ນີ້ບ້ານວັງກຸງນີ້ ບ້ານຊ່າງບັດນີ້ ແມ່ນວັງກຸງບໍ່ຢູ່ນອກ ເລີຍອັນນີ້ລົງໄປນີ້ບໍ່? ທາງໃຫຍ່ແລ້ວມັນມີທາງແວ່ໄປເບື້ອງຂວາພຸ້ນເດ້. ຂ້າມທາງໄປນັ້ນແຫຼະ. ບ້ານນັ້ນແລ້ວ ໃກ້ໆທາງຫັ້ນແລ້ວ ແຖວນັ້ນແຫຼະ ບ້ານແຖວນັ້ນແຫຼະ. ມັນກໍບໍ່ແມ່ນບ້ານນອກພໍປານໃດ. ເວົ້າງ່າຍໆກໍຢູ່ໃນນີ້ແຫຼະ ຕົວເມືອງນີ້ແຫຼະ ວ່າຊັ້ນຊະເນາະ. ຂອບເຂດເມືອງເຮົານີ້ ຂອບເຂດເມືອງຢູ່ໃກ້ໆນີ້ ຄົນເມືອງເຊໂປນນີ້ແຫຼະ. ໂອ້ຍເນາະ ພີ່ນ້ອງເອີຍ ມາ ຢູ່ຜູ້ດຽວແລ້ວດຽວນີ້. ພໍໄດ້ລູກສາວ ລູກສາວນີ້ ມາຫຼິ້ນນຳ ລູກສາວເມຍກົກ ເມຍເກົ່ານີ້ ຜູ້ທີ່ ມັນທ່ຽວມາຫຼິ້ນນຳຄູ່ມື້ ມາເບິ່ງໂທລະສັບ ພໍໄດ້ອຸ່ນໃຈອຸ່ນ ພໍໄດ້ ໂທລະສັບພໍ ປາກໄດ້ລົມນຳເນາະ. ມັນກໍ 6-7 ປີແລ້ວ. ເຈົ້ານາຍແມ່ມັນກໍມາແລ້ວແຕ່ລະຍອງພຸ້ນ. ບໍ່ ໄປທຳງານຢູ່ລະຍອງ. ເພິ່ນລົງໄປເຮັດງານຢູ່ພຸ້ນບໍ່? ອັນນັ້ນເຮືອນນີ້ກໍກິນເຂົ້າກິນນ້ຳ ໃຊ້ເງິນໃຊ້ຄຳນຳມັນແຫຼະ ແພັກມາພັກມາ ກະເທີບກະເທບກໍແມ່ນເງິນມັນໝົດ. ບ້ານປ່ອງຢ້ຽມ ບ້ານອັນນີ້ ແມ່ນ ພໍເຮັດບໍ່ທັນໄດ້ບ້ານ. ອໍ ຊ່ວງນັ້ນບໍ່? ຊ່ວງນັ້ນບໍ່ໄດ້ ບໍ່ມີບ້ານເດ້ ບ້ານປະຕູ ບ້ານປ່ອງຢ້ຽມ ເກາະຕອນນັ້ນກໍບໍ່ໄດ້ເກາະ ປະ 60 ລ້ານຕອນນັ້ນ ບໍ່ແມ່ນ 64 ລ້ານ ໃນຊ່ວງນັ້ນເນາະ. ຊ່ວງນັ້ນ ດຽວນີ້ ມັນບໍ່ໄດ້ແລ້ວ ຄືວ່າ 100 ປາຍແລ້ວສ່ຳນີ້. ໃນຍຸກນັ້ນ ໂອ້ 60 ລ້ານນີ້ກໍບໍ່ແມ່ນເວົ້າດອກພີ່ນ້ອງ. ກະເບື້ອງນັ້ນໝົດຫຼາຍເລີຍ ຫັ້ນ ຕັດຕະກິດຕະກີ້ ມຸງຫຼັງກົບເນາະ ປະ ປະໃຫ້ລູກ ອັນນີ້ເຮືອນຊິເອົາໄປຊິກໍໄປບໍ່ໄດ້ໄປສັງ ເອົາກະທັບມັນກໍແຕກໝົດດິນ. ແມ່ນ. ຄັນແມ່ນເຮືອນໃໝ່ນະ ຂ້ອຍເອົາໄປ ພໍໄດ້ມ້າງນັ້ນເນາະ ໄມ້ຕອກຄອກຕາ ພໍໄດ້. ອັນນີ້ເປັນອັນນີ້ໃຫ້ລູກສາວນີ້ ໄວ້ໃຫ້ລູກໃຫ້ເຕົ້ານີ້ແຫຼະ ຕູ້ເອີຍ ເຮັດໄດ້ ເອົາເງິນນຳມັນນະ 20 ລ້ານ. ຍັງ 40 ປາຍພຸ້ນແຫຼະ ປະກໍຢ່າມັນ ໃຫ້ລູກທັງເຮືອນທັງນັ້ນ ແຕ່ວ່າໃຫ້ລູກຊະເນາະ. ເຮົາກໍຢູ່ໃກ້ແດ່ ກໍຍັງໄປຫຼິ້ນໄປຫົວນຳເຂົາ. ແລ້ວບັດນີ້ ອັນພໍ່ຕູ້ເວົ້າມື້ກີ້ນີ້ ດິນນີ້ກໍບໍ່ໄດ້ຢູ່ແລ້ວ ຮອດເດືອນ 12 ເຂົາກໍ ດິນອັນນີ້ນະເປັນດິນເຂົາບໍ່? ດິນເຂົາ ດິນເມຍນີ້. ອັນດິນເມຍ ດິນເມຍປະກັນນີ້. ນີ້ເດ້ ດິນເມຍເກົ່າກັນນີ້ເດ້ນີ້. ແມ່ນໂຊນຕົວເທິງນັ້ນ. ນີ້ ຫົວອັນນີ້ ນີ້ ກະຕໍ່ນີ້ ຫຼັກນີ້ ໄປພຸ້ນ ລົງໄປພຸ້ນ ກົກບົກ ລົງ ລົງໃນຊື່ນີ້ຮອດທາງພຸ້ນນະ. ພາກທາງນີ້ນີ້ແມ່ນດິນເມຍທີ່ປະ ນີ້ ເມຍໃໝ່ປະດຽວນີ້. ແລ້ວບັດນີ້ ແລ້ວບັດນີ້ນະ ເພິ່ນນັດໝາຍໄວ້ເດືອນໃດ? ເດືອນ 12 12 ປີນີ້ແຫຼະ ໃຫ້ຍ້າຍໜີ ແລ້ວກໍ ຫວຍຢູ່ນີ້. ເພາະວ່າປະກັນແລ້ວເດ້ ບໍ່ແມ່ນອັນນັ້ນແຫຼະ. ເຂົາບໍ່ໄດ້ຮັບຜິດຊອບ ເຂົາບໍ່ໄດ້ເບິ່ງໄດ້ແຍງແຫຼະ ເຂົາໃຫ້ໜີ ເຂົາຢ້ານລົ້ມຢ້ານຕາຍຢູ່ນີ້ບໍ່ ເຂົານັ້ນບໍ່? ກໍຄືເວົ້າງ່າຍໆ ພໍ່ຕູ້ນີ້ຢູ່ໂຕຄົນດຽວນັ້ນ. ຄືທາງໃນບ້ານອີ່ຫຍັງເພິ່ນບໍ່ໄດ້ຮັບຮອງແລ້ວບໍ່? ພໍ່ບ້ານພຸ້ນແຫຼະເບິ່ງ ເປັນຜູ້ເບິ່ງ ເຮືອນຫຼັງນີ້ຫຼັງນັ້ນບໍ່ມີໃຜຮັບຮອງ. ແຕ່ກີ້ມີຜູ້ຮັບຮອງແລ້ວ ເຮືອນເມຍຂ້ອຍຮັບຮອງ ເຈັບເປັນເອັນອຸ່ນລົ້ມຫາຍຕາຍຈາກ ແລ່ນນີ້ແລ່ນນັ້ນ ເຮືອນພຸ້ນ. ແລ້ວບັດນີ້ ບັດນີ້ ບໍ່ມີແລ້ວບັດນີ້ ບໍ່ມີແລ້ວ ມີແຕ່ວ່າ ເຈັບເປັນອຸ່ນໆ ຫຼືເປັນຫັ້ນເປັນນີ້ກໍແມ່ນ ມີແຕ່ພໍຊິຫາເຮືອນລູກສາວນີ້ແຫຼະ ໃຫ້ເຂົາໄປສົ່ງໂຮງໝໍໂຮງຫຍັງ ແນວນັ້ນແຫຼະ ຫາໄປແບບນັ້ນແຫຼະ ແຕ່ເຂົາບໍ່ໄດ້ຮັບຮອງ. ບໍ່ໄດ້ເວົ້ານຳພໍ່ບ້ານຄືແຕ່ກີ້ ພໍ່ບ້ານຖາມ ເຮືອນຫຼັງໃດຊິຮັບຮອງ ລາວຢູ່ ລາວຢູ່ເຮືອນຫຼັງໃດ ເປັນໜີ້ມາ ເປັນນັ້ນເປັນນີ້ ເຮືອນຫຼັງນັ້ນ ເປັນຜູ້ເອົາໄປໂຮງໝໍ ເປັນຫຍັງສະເໜີພໍ່ບອກພໍ່ບ້ານເຮືອນຫຼັງນັ້ນ ແນວນັ້ນແຕ່ກີ້ ອັນນີ້ບໍ່ມີແລ້ວ. ມີແຕ່ຫາແລ່ນເອົາເອງ ໂດດດ່ຽວກໍວ່າໄດ້ ນະ ໂດດດ່ຽວນຳມື້ໄປ ຊ່ວຍໄປໜ້າ ຍັງວ່າ ໂດດດ່ຽວກໍວ່າໄດ້ເດ້ ອັນນີ້ນະ ເພາະວ່າມັນບໍ່ມີຜູ້ຮັບຮອງ ຫຼືວ່າໂນ່ນນີ້ນັ້ນ ໂດດດ່ຽວແລ້ວ ມີແຕ່ພໍ່ບ້ານ ສະເໜີພໍ່ບ້ານເຮັດຫຍັງ ຂຶ້ນຫາພໍ່ບ້ານເລີຍ ການຈັດຕັ້ງເລີຍ. ເປັນຫຼັງເຮືອນຫຼັງນີ້ຫຼັງນັ້ນຊິຮັບຮອງ ແຕ່ກີ້ບໍ່ມີແລ້ວ. ແລະບັດນີ້ ທາງຍາດຕິພີ່ນ້ອງທາງພໍ່ຕູ້ໄດ້ຊະ ນ້ອງຊາຍບໍ່? ບໍ່ໄດ້ຮູ້ຫຍັງເບິດ ເພິ່ນຍັງບໍ່ໄດ້ຮູ້ ເບີກໍບໍ່ຮູ້ ເບີກໍ ໂທລະສັບຕົວນັ້ນຕົກນ້ຳແລ້ວ ເບີກໍບໍ່ຮູ້ເລີຍ ບໍ່ເຫັນເລີຍ ບໍ່ເຫັນເລີຍ ຂາດການຕິດຕໍ່ ຂາດການຕິດຕໍ່ແລ້ວດຽວນີ້. ຈັກເດືອນແລ້ວນະ? ຫ້ວຍ ດົນແລ້ວແຫຼະຫາເມີຍ ບໍ່? ເບິ່ງເມືອບ້ານຕັ້ງແຕ່ຕົ້ນປີ ປີນີ້ພີ້ແຫຼະ. ຕົ້ນປີນີ້ພີ້ແຫຼະ ອັນນີ້ກໍເດືອນເທົ່າໃດແລ້ວນີ້ ເດືອນ 6 ເດືອນ 7 ແລ້ວ 5-6 ເດືອນແລ້ວ ເມືອບ້ານເດ້ ຫວ່າງນີ້ພາມັນເມືອເດ້. ທ້າຍປີ 2025 ພາເມຍເມືອເດ້ ເມືອມັນແລ້ວ ເອົາເບີເອົາຫຍັງໂທລະສັບມາ ແລ້ວໂທລະສັບຕົກນ້ຳເສຍ ລືມເບີເລີຍ ເບີໂທນັ້ນ. ໂອ້ຍ ເຮັດໄດ້ຊັ້ນບາດນີ້ພີ່ນ້ອງເອີຍ. ເຟສມັນກໍບໍ່ໄດ້ຫຼິ້ນແຕ່ກີ້ ເມືອບ້ານກໍບໍ່ມີເຟສມີພາດ ມີແຕ່ໂທລະສັບມືຖື. ຄຳດີໃຈດີ ຊື່ມັນ ນ້ອງຊາຍ ຄຳດີເນາະ ຄຳດີ ຄຳດີໃຈດີ. ພີ່ນ້ອງ ຢູ່ບ້ານຫີນລາດ ເມືອງເລົ່າງາມ ແຂວງສາລະວັນ. ພໍ່ນີ້ນະ ພີ່ນ້ອງອາດເຫັນຢູ່ດອກພີ່ນ້ອງເອີຍ ເພາະວ່າຊ່ວງນ້ອງຊາຍລາວມາແລ້ວກໍ ນ້ອງຊາຍມານຳເອົາ ລາວເຫັນອັນນີ້ແຫຼະ ແບບນີ້ແຫຼະ ມາພໍ້ກັນພີ່ນ້ອງເອີຍ. ແຕ່ວ່າຕອນນີ້ພັດ ຕອນນີ້ ຂາດການຕິດຕໍ່ ຂາດການຕິດຕໍ່ແລ້ວ ໂທລະສັບທາງພໍ່ຕູ້ນີ້ບັດເສຍແລ້ວ 5-6 ເດືອນແລ້ວ ເສຍແລ້ວ ຕົວນັ້ນຕົກນ້ຳແລ້ວ ເບີກໍຢູ່ໃນຫັ້ນ ອັນຕົວນີ້ໂທລະສັບໃໝ່ບໍ່ມີ. ເບີຢູ່ຫັ້ນ ເບີມືຖືນັ້ນ ແຕ່ເຂົາໂທຫາມັນເລີຍ ພໍໄດ້ແອ່ນໄດ້ ລົມ ມັນກໍໂທມາ ມັນກໍໂທມາ ເຮົາກໍໂທໄປ ດຽວນີ້ແລ້ວ ທຸກຄົນບໍ່ຮູ້ກັນແລ້ວ. ໂອ້ຍ ພີ່ນ້ອງ ເຮັດໄດ້ຊັ້ນບາດນີ້ ປີນີ້ປີຊ່ວຍແລ້ວພໍ່ ປີ 2026 ນີ້ ຊ່ວຍແຮງຂະໜາດ ເມຍກໍປະ ເມຍກໍປະ ຍາດກໍຕິດຕໍ່ບໍ່ໄດ້ ພະຍາດ ພີ່ນ້ອງປ້ອງປາຍກໍຕິດຕໍ່ບໍ່ໄດ້ ມໍລະສຸມອັນນີ້ເນາະ ມີແຕ່ກໍຢ່າມັນ ຄອຍພະຍາຍາມຄົ້ນຫາເອົາ ຄວາມລັບຕົວນີ້. ເອົ້າ ມີແຕ່ວ່າ ຖ້າຫາກວ່າທາງອ້າຍດີເນາະ ຄຳດີ ຄຳດີ ບັກຄຳດີໃຈດີ ນ້ອງຊາຍ ນ້ອງຊາຍຫຼ້າ ນ້ອງຊາຍຫຼ້າຂອງພໍ່ຕູ້ນີ້ເນາະ ຖ້າຫາກວ່າໄດ້ເບິ່ງໄດ້ຊົມໃນຄລິບນີ້ ພີ່ນ້ອງເອີຍ ບ່າວໂຕນກໍຝາກ ເອົາລູກໂປກຂ່າວໃຫ້ຮອດໃຫ້ເຖິງເນາະ. ຖ້າຫາກວ່າໄດ້ເບິ່ງ ຖ້າວ່າຢາກຕິດຕໍ່ ຫຼືວ່າພູດຄຸຍກັບທາງອ້າຍນີ້ເນາະ ບໍ່ມີຊ່ອງທາງຕິດຕໍ່ ຫຼືວ່າຕິດຕໍ່ບໍ່ໄດ້ ກະສາມາດຕິດຕໍ່ມາທາງບ່າວຕູນໄດ້ເດີພີ່ນ້ອງເດີ. ເພາະວ່າທາງບ່າວຕູນກະໄດ້ເຂົ້າມາຢ້ຽມຢາມຢູ່ເນາະ. ຖ້າວ່າຕິດຕໍ່ມາໄດ້ແລ້ວ ບ່າວຕູນຈະເຂົ້າມາຫາທາງພໍ່ຕູ້ເພິ່ນນີ້ ໃຫ້ໄດ້ພູດຄຸຍກັນ. ຢ້ານວ່າມັນຊີ້ແຫຼະເນາະ ມັນໂທລະສັບລາວຕາຍ ໂທລະສັບເສຍແລ້ວ ສະພາບມັນບໍ່ຄືເກົ່າແລ້ວ. ລູກເມຍກໍປະແລ້ວຫັ້ນແຫຼະ ລູກເມຍກໍບໍ່ໄດ້ຢູ່ນຳກັນແລ້ວເນາະ. ຄັນວ່າພີ່ນ້ອງນ້ອງນຸ່ງເຫັນກໍໃຫ້ເຂົ້າໃຈແບບນັ້ນ. ໂດຍ ເນາະ. ແມ່ນໆ. ຄັນເຫັນຕອນນີ້ນະ ກັບຢູ່ບໍ່ຕູ້ ວ່າເຊື່ອກັບຢູ່ບໍ່ບ້ານເກີດ? ກໍຄືຊິບໍ່ໄດ້ກັບແລ້ວ ເລື່ອງກັບ. ເປັນແນວໃດ? ກັບກໍຊິກັບໄປຫຼິ້ນໄປຢາມຊື່ໆ ແລ້ວກໍ ໄດ້ກັບມາຄືເກົ່າຢູ່ບໍ່? ອອກຈາກບ້ານແຕ່ນ້ອຍ ຈະຕາຍໜ້າເນາະ ບໍ່ຍອມຕາຍ ຢູ່ບ້ານເກີດ ກັບຄືນຕາຍບ້ານເກີດບ້ານເກົ່າອີກບໍ່. ໄປຕາຍໜ້າເລີຍນີ້ ຄັນໜີຈາກນີ້ໄປບ້ານໃໝ່ ບໍ່ກັບອີກບ້ານນີ້ ສົມມຸດແບບນັ້ນແຫຼະ ພໍໃຈພໍແລ້ວ ຊິໄປຢູ່ບ້ານໃໝ່ອີກ. ຈັ່ງວ່າ ສົມມຸດວ່າມັນອັນເປັນໄປໄດ້ເດ້ເນາະ. ບາງເທື່ອມີຜູ້ນີ້ຜູ້ນັ້ນຮັບຮອງ ຫຼືວ່າມີລູກມີເມຍ ຜູ້ນີ້ຜູ້ນັ້ນມັກ ມີເງິນມີຄຳແຕ່ງ ໄປສູ່ໄປຂໍກັນນະ ແຕ່ງພິລຶກປຶກໜາ ກໍຊິບໍ່ມີເງິນມີຄຳແຫຼະ ແບບເຮັດຮີດເຮັດຄອງຫັ້ນ ຖືກບ້ານໃໝ່ຊະນີ້ນັ້ນ ກໍບໍ່ໄດ້ມາແລ້ວ ບ້ານນີ້ ຢູ່ພຸ້ນແຫຼະ ຕາຍພຸ້ນນະ ບໍ່ ແບບນັ້ນ. ບໍ່ຍອມ ບໍ່ຍອມກັບ ບໍ່ຍອມກັບ ສູ້ໄປມື້ໜ້າ ສູ້ໜ້າ ເພາະວ່າ ພີ່ນ້ອງເອີຍ ອອກຈາກບ້ານກໍແຕ່ປີ 1973 ຈົນປີ 2025 26 ຈຶ່ງໄດ້ໄປເຫັນນ້ອງຊາຍເມືອບ້ານ ນ້ອງຊາຍມານຳເອົາຢູ່ນີ້ແຫຼະ ເຮືອນຫຼັງນີ້ແຫຼະ ມັນມານຳມາຮອດພີ້. ພໍ້ຢູ່ຕອນນັ້ນນະ ໄດ້ຖ່າຍຄລິບຢູ່ ຊ່ວງນ້ອງລາວມານັ້ນ ພີ່ນ້ອງ ບ່າວຕູນກໍໄດ້ມາເຈີຢູ່. ຄັກລັອກເພິ່ນ ນ້ອງຊາຍກັບອ້າຍພໍ້ກັນກະຫົວເຕີຫົວເຕີນແຫຼະເນາະ ປົກກະຕິແຫຼະ. ຄົນເພິ່ນຄົນປາກເປັນໝໍນັ້ນ ຄົນປາກດັງຊ່ຳນີ້ໄດ໋ເພິ່ນນະ ບໍ່ຮັບບໍ່ໄດ້ຢູ່ ບໍ່ແພ້ມັນດອກ ເລື່ອງປາກເລື່ອງເວົ້ານະ. ໄດ້ພົບພໍ້ກັນຢູ່ພີ່ນ້ອງເອີຍ ຫ່າງຫາຍໄປກໍເນາະ ໂຕຈົນຄິດເບິ່ງແຫຼະ ປະຕູຈົນອາຍຸ ໂອ້ຍ ເທົ່າໃດລະຕູ້ປັດຈຸບັນນີ້? 60 ປາຍແລ້ວ ຊິເຂົ້າ 70 ຊິເຂົ້າ 70 ແລ້ວ ແຕ່ຍັງແຂງເຫື່ອແຂງແຮງພີ່ນ້ອງເອີຍ. ສຳບາຍ ເຫື່ອແຮງສຳບາຍ ເຈັບເປັນອື່ນໆ ມາຢູ່ບ້ານນີ້ ນີ້ບໍ່ທັນເຫັນໂຮງໝໍຈັກເທື່ອເລີຍ ບໍ່ແມ່ນບໍ່ ສຸຂະພາບເລີຍ. ນີ້ກໍດີ ແບບນັ້ນແຫຼະ ດີແລ້ວ ຢ່າໃຫ້ມັນເປັນໄປແນວນັ້ນເລື້ອຍໆຊະ ເພາະວ່າຢູ່ຜູ້ດຽວເດ້. ແມ່ນ ຖ້າເປັນຫຍັງມາແລ້ວມັນຍາກ ຄືວ່າຫັ້ນແຫຼະເນາະ. ເປັນຫຍັງມາກໍຊິຮ້ອງນີ້ແຫຼະ ຫາເຮືອນລູກສາວນີ້ແຫຼະ ນີ້ແຫຼະ. ເພິ່ນຢູ່ກັບໃຜລູກສາວ? ຢູ່ກັບແມ່ເຖົ້າ. ຢູ່ກັບແມ່ເຖົ້າ. ແມ່ເຖົ້າ ພໍ່ເຖົ້າມັນ. ແມ່ເຖົ້າເກົ່ານະ. ພໍ່ເມຍແມ່ເມຍເກົ່ານີ້. ແຕ່ວ່າ ກັບນ້ອງນຸ່ງມັນ. ແຕ່ວ່າລາວນັ້ນ ແມ່ອີ່ຫຼ້າເພິ່ນລົງເຮັດງານຢູ່ລະຍອງ ພຸ້ນ ລະຍອງພຸ້ນດຽວນີ້ ຝັ່ງໄທພຸ້ນເນາະ. ຈັກປີນີ້ລະມັນຊິມາຢາມເຮືອນແລ້ວ. ເພິ່ນກໍຍັງບໍ່ໄດ້ມີຄອບມີຄົວບໍ່? ຍັງບໍ່ທັນເອົານະ. ແຕ່ປະພໍ່. ໂອ້ຍເນາະ. ມັນບໍ່ເອົາໄດ້ຊາວນະ ຄັນມັນບໍ່ເຮັດວຽກມັນເອົາ ມັນເວົ້ານະ ຄັນເຮັດວຽກເຮັດງານນີ້ບໍ່ເອົາຜົວ. ຖືກແລ້ວ ເອົາຜົວມັນສໍຍັງໄປເຮັດວຽກເຮັດງານ ສົມມຸດວ່ານະ. ແມ່ນຢູ່ເນາະ. ເອົ້າ ກໍມີແຕ່ວ່າໄດ້ເຂົ້າມາຢ້ຽມມື້ແລກ ກໍຈັ່ງແມ່ນຂ່າວບໍ່ດີແທ້ໆ ພີ່ນ້ອງເອີຍ ຂ່າວບໍ່ດີຕໍ່ປະຕູນີ້ແຫຼະ. ນັ້ນນະ. ລູກເມຍກໍປະຮ້າງແຫຼະ ບໍ່ແມ່ນລາວປະເດ້ ເມຍປະ ພີ່ນ້ອງເອີຍ ແອບນອກໃຈກັນນີ້ແຫຼະ. ນອກໃຈຢູ່ແຕ່ກັບບ່ອນນະບໍ່ຮູ້ ແບບຕື່ນເລີຍນະ ພໍ່ນະ. ອຶ້ງເລີຍເດ້ເນາະ. ອຶ້ງເລີຍ ບໍ່ຈັກແນວຊິເຮັດ ຄິດເລີຍ ແບບນີ້ກໍເປັນແມ່ງອັນນີ້ເຮັດເນາະ ເຮົາ ບໍ່ຄືລາວລຸມເຮົາ. ຢ່າເວົ້າໄປທົ່ວທີບທົ່ວແດນໄດ້ ພໍແລ້ວ ຄິດໄປທົ່ວທີບທົ່ວແດນແລ້ວນະ. ມີຫຍັງກໍຄືບໍ່ເວົ້າບໍ່ວ່າກັນຈັກດີ ກ່ອນຊິນີ້ນັ້ນນະ. ຄຳວ່າເພິ່ນ ແບບຢູ່ນຳກັນດີໆ ມັກຮັກກັນກັບບ່ອນເລີຍຫັ້ນນະ ແບບເດັດຖິ້ມປັບ. ເພາະຄຳວ່າແບບວ່າ ຄຳວ່າເຮົາເຮັດແບບວ່າຮ້າຍຕີວີໂບຍບໍ່ ຫຼືວ່າເຮັດຜິດອົກຜິດໃຈເນາະ ຫຼືວ່າຫຼາຍຄັ້ງຫຼາຍຄາວແຫຼະ ອາດ ກໍບໍ່ວ່າເນາະ. ວ່າບໍ່ມີຢູ່ມີກິນບໍ່ ນັ້ນຫັ້ນ ອຶດຫິວ ກໍຊິພໍວ່າ ຍອມຮັບນັ້ນນະ. ແຕ່ອັນນີ້ພັດ ພໍຢູ່ພໍກິນອີ່ສັງກໍໄດ້ ບໍ່ໄດ້ເຮັດຫຍັງເນາະ. ຫາກົບຫາຂຽດ ຫາຍ່ຽງປູຍ່ຽງປາ ຍ່ຽງກົບຍ່ຽງຂຽດ ໄປກາງຄ່ຳກາງຄືນບໍ່ໄດ້ຢູ່. ຍິງນົກຍິງໜູຄືພໍ່ມາແລ້ວນີ້ ຫາກໍມາພໍ້ໄດ້ນີ້. ພໍ່ໄປແຕ່ເຊົ້າພຸ້ນນະນີ້. ຄິດຢູ່ເດ້ ເຮົາຄິດຢູ່ວ່າ ໂອ້ ຄັນໄປ ຄັນທຳມະດານີ້ຕ້ອງໄດ້ໂທ ຕ້ອງໄດ້ໂທມາກ່ອນແລ້ວ. ເພາະວ່າບໍ່ຫາກໍບໍ່ມີກິນເດ້ພີ່ນ້ອງ. ບໍ່ມີກິນອີ່ຫຼີ. ກິນນີ້ ກິນແຕ່ຜັກມັນຕົ້ນນີ້ກໍບໍ່ໄຫວແລ້ວນີ້. ແມ່ນ. ຜັກມັນຕົ້ນພໍໄດ້ກິນຢູ່ນີ້. ແລະອັນເຂົ້ານ້ຳຊ່ຳປາເດ້ສະຕູ້ ຍັງພໍມີຢູ່ມີກິນຢູ່ບໍ່? ໂອ້ ມີກໍ ບໍ່ຫຼາຍ. ບໍ່ຫຼາຍ ໄປ ເງິນບໍ່ຫຼາຍກໍໄປຊື້ມາວານມາຊືນນີ້ 4-5 ໂລມານະ. ກິນບໍ່ນັ້ນດອກ ຜູ້ດຽວກິນຫັ້ນນະ. ມາຖ້ວຍໜຶ່ງນີ້ກິນໝົດມື້ກໍບໍ່ໝົດ. ມັນນະເອີ້ນວ່າ ໂອ້ ມັນຫຼາຍແນວ ອີ່ມແນວຄິດກໍພໍປານນັ້ນ. ເຂົ້າໃຈ ອີ່ມສະພາບກໍພໍປານນັ້ນເນາະ. ກິນເຂົ້າ ບາງເທື່ອກໍເຮົາກິນມັນອັນນີ້ນັ້ນໄປກໍແລ້ວ. ເຮົາບໍ່ກິນ ຄິດຫຼາຍ. ກິນໝາກໝອກໝາກໄມ້ໄປ. ບໍ່ຕິແລ້ວ ແບບນັ້ນ ເຮັດວ່າໄດ້ຊັ້ນ. ເອົາ ຈັ່ງໃດກໍສູ້ໆ ຕູ້ເອີຍ. ສູ້ຫັ້ນແຫຼະ. ຈຳເປັນ ເປັນກຳລັງແຮງໃຈໃຫ້ລູກຫຼານກໍໄດ້ເນາະ. ມາຢ້ຽມຮອບນີ້ກໍຈັ່ງແມ່ນບໍ່ຄັກກະແຕະບາດນີ້. ຈັ່ງໃດກໍສູ້ເດີຕູ້ເດີ. ດຽວເຮົາຊິຫາເອົາອັນນີ້ກ່ອນ ເຂົ້າຕົ້ມເຂົ້າໜົມມາຕ້ອນກ່ອນເດີຊັ້ນເດີ. ສາທຸ. ຈັກໜ້ອຍ ຈັກໜ້ອຍພີ່ນ້ອງເອີຍ. ໃຫ້ທາງພໍ່ຕູ້ລາວກ່ອນເນາະ ແປັບໜຶ່ງ. ໃຜມານຳ ບ່າວຫຍັງ? ບ່າວບຸນ ພາກັນມານຳກັນ. ເອົາໄດ້ ເອົາໄດ້ ເນາະ. ເອົາຕູ້ ໂອ້ຍ ມີເດີ ສາທຸ ມີກັບຂະໜົມເດີ. ເຈົ້າ ເຈົ້າ ເຈົ້າ. ພໍໄດ້ກິນເດີຕູ້ເດີ. ພໍໄດ້ກິນນະ. ໂດຍ ນີ້ແຫຼະ ອີ່ມໄປແລ້ວ ມີຖົງໜຶ່ງກໍອີ່ມໝົດມື້ດອກພໍ່ນີ້ ອີ່ຫຼີແຫຼະ. ໂອ້ຍ ເອົາ ຈັ່ງໃດກໍເປັນກຳລັງແຮງໃຈໃຫ້ເດີຕູ້ເດີ ສູ້ໆ ນີ້ແຫຼະເນາະ ດຳລົງຊີວິດຕໍ່ໄປ. ເຮັດໄດ້ຊະ ຂອງແນວນີ້ກໍບໍ່ມີໃຜຢາກໃຫ້ມັນເກີດດອກ. ແມ່ນແລ້ວ. ເຮົາມັນຫຼີກລ່ຽງບໍ່ໄດ້ ໂດຍບັງເອີນນະ. ຄັນພາສາຫວຽດເຂົາວ່າ ເບິດເງີ ມັນເກີດຂຶ້ນໂດຍບັງເອີນ. ແມ່ນ ຄິດຈະວ່າ ບໍ່ນຶກບໍ່ຝັນ ບຸນເຮົາເຮັດມາຊ່ຳນີ້ ເຮັດໄດ້ຊັ້ນພີ່ນ້ອງເອີຍເນາະ ສູ້ຫັ້ນແຫຼະ. ຄິດເຫັນຂ່າວມັກຂ່າວຮັກກັນນະ ຄືຊິບໍ່ປະບໍ່ຖິ້ມກັນ. ເອົາ ໂອເຄ. ລູກລາວຊື່ບ່າວບຸນເນາະ ບ່າວບຸນບໍ່ ບ່າວ ເຮົານີ້ ບ່າວຕູນ. ເອີຍ ມັກລືມມັນຫຼາຍ ຂ້ອຍຊື່ ພຸ້ນ ບ່າວບຸນ ມັນ ປາຍ ບ່າວບຸນເນາະ. ແມ່ນ. ບ່າວລາວ ຂ້ອຍຈື່ດີແຕ່ບ່າວລາວ ຈື່ກວ່າໝູ່ໝົດ ທີມງານມາສຳພາດນີ້ອີ່ຫຼີ. ຄືພວກລູກນີ້ຢາກລືມ. ເຮົາບ່າວຕູນເຮົານະ. ກັບລຸງໄປຊັງຫັ້ນ ຈື່ດີ ລຸງຫຍັງ ລຸງນັ້ນນະ. ລຸງໃດ ລຸງເຮີມບໍ່? ເອີ ຈື່ດີ ອັນນັ້ນນະ ລຸງເຮີມ ຄົນຕຸ້ຍເດ້ຄົນ. ແມ່ນໆໆ ໂອເຄເດີຕູ້ເດີ ຢູ່ດີມີແຮງ ສະບາຍດີເດີ. ໂດຍ ເອົາມາ ເຮົາຂໍອະນຸຍາດໄດ້ບັດນີ້. ເອົາຄືນເດີ ບໍ່ຊັ້ນໄປຂາຍກິນນະ. ໂອ້ ພໍແຮງແລ້ວເນາະ. ໂອ້ຍ ພີ່ນ້ອງເອີຍ ເວນແລ້ວ ໄປ ລູກເມຍກໍປະແລ້ວ. ຢູ່ວ່າໄດ້ຫຼາຍລາວກໍໄດ້ເນາະ. ໄປ ຢູ່ດີມີແຮງເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍຈະໄດ້ຂໍລຳລາຈົບຄລິບ ປິດຄລິບກ່ອນເນາະ. ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍພີ່ນ້ອງ. ສຳລັບຄລິບນີ້ໄປແລ້ວ ສະບາຍດີເດີ.